ໃນວິດີໂອຕໍ່ມາເຮົາຈະມາສ້າງການລຶບເມນູອາຫານ. ມາວິດີໂອເກົ່າກ່ອນເນາະ ມາຕໍ່ເລີຍ. ໂຕນີ້ກໍມີແຕ່ໃຫ້ດັບເບິນຄລິກເຂົ້າປຸ່ມລົບນີ້ເນາະ. ໃນພາກສ່ວນນີ້ໃຫ້ກັບມາທີ່ຟອມແຄດກໍຣີເນາະ ບ່ອນໂຄດຂອງມັນ. ໃຫ້ດັບເບິນຄລິກເຂົ້າປຸ່ມລົບຄືກັນເນາະ ກໍຊິໄດ້ໂຄດມັນມາ. ໂຕນີ້ເຮົາຈະກັອບປີ້ເລີຍ ກັອບປີ້ເອົາເຂດທຣາຍຈົນຮອດຄຳວ່າເອັນທຣາຍເນາະ ຫຼືວ່າທ່ານໃດຢາກຂຽນເອົາກໍແລ້ວແຕ່ເນາະ ລອງເບິ່ງ. ເຮົາຈະມາພາດໃສ່. ສິ່ງທີ່ເຮົາຕ້ອງແປງກໍຄືວ່າແນ່ນອນເນາະ ຊື່ເທເບິນ ກໍໃສ່ວ່າ TBL_food where food ID ບ່ອນນີ້ກໍຕ້ອງເປັນພາຣາມິເຕີ food ID ບ່ອນນີ້ກໍຕ້ອງເປັນ food ID ເນາະ ບ່ອນນີ້ກໍຕ້ອງເປັນ food ID ຄືກັນ. ສ່ວນບ່ອນນີ້ອາດຈະກັບມາເອົາຢູ່ປຸ່ມບັນທຶກກໍໄດ້ເນາະ ຫຼືວ່າຊິຂຽນເອົາກໍແລ້ວແຕ່. ກັອບປີ້ເອົາ ແລ້ວກໍມາພາດໃສ່. ເນາະ ເຮົາກໍຊິໄດ້ລະໃນການລົບ. ດຽວມາລອງເພີ່ມມົວໆມັນກ່ອນເນາະ. ປຶບ ໃນກໍລະນີທີ່ເຮົາຢາກລົບ ກົດໃສ່ແລ້ວ ມັນກໍຈະຖາມວ່າຕ້ອງການລົບແທ້ບໍ່ເນາະ ກົດເຢສ ປຶບ ລົບຮຽບຮ້ອຍ. ເຮົາກໍຈະມາສ້າງປຸ່ມລ້າງນຳເລີຍ. ປຸ່ມລ້າງກໍມີແຕ່ໃຫ້ດັບເບິນຄລິກເຂົ້າມາ ກັອບປີ້ເອົາເຂດນີ້. ໄດ້ຮຽບຮ້ອຍສຳລັບປຸ່ມລ້າງ. ຕົວຢ່າງເຮົາກົດໃສ່ເນາະ ໃນກໍລະນີກົດໃສ່ເຮົາອາດຈະແກ້ໄຂໄດ້ເນາະ ແຕ່ຖ້າໃນກໍລະນີເຮົາຈະເຄລຍອອກເພີ່ມໃໝ່ ເຮົາກໍມີແຕ່ກົດລ້າງ ປຶບ ເພີ່ມໃໝ່ໄດ້ເລີຍ. ຄັນບໍ່ເອົາກໍກົດລົບຖິ້ມເນາະ. ໂອເຄ ສຳລັບຄລິບນີ້ເນາະ ການລົບກໍຖືວ່າເບິດເທົ່ານີ້. ໃນວິດີໂອໜ້າເຮົາຈະມາສ້າງຕາລາງໃນການຈັດເກັບຜູ້ໃຊ້ງານລະບົບ. ຕົວນີ້ມາກໄວ້ກ່ອນເນາະ ພົບກັນຄລິບຕໍ່ໄປ.